ສະບາຍດີເນາະ. ສະບາຍດີ. ໂອ້ຍ ເຈັບຫຼັງ ຈັ່ງພໍຈັ່ງເຈັບຫຼັງແຫຼະອັນນີ້ເນາະ. ເອີ ເຈັບຫຼັງ. ຍ່າງແບບກ່ອມໆແບບນີ້ບໍ່? ຍ່າງໄປເຮັດຫັ້ນເຮັດນີ້. ໂອ້ຍ ພີ່ນ້ອງເອີຍເນາະ ຕູ້ພໍ່ເພິ່ນກະ ໄປພຸ້ນລະ ຍ່າງເຂົ້ານັ່ງອັນຢູ່ພຸ້ນລະໄປ. ເອີ ໂອ້ຍ ນີ້ຕູ້ພໍ່ ພີ່ນ້ອງເອີຍເນາະ ພໍ່ເຖົ້າ. ອັນນີ້ບໍ່ນີ້ ມົດ ພີ່ນ້ອງເອີຍ. ອໍ ໂຕ ມົດຂຶ້ນ. ຮະ? ມົດຂຶ້ນເຮືອນ. ມົດຂຶ້ນເຮືອນ. ໂອ້ ມົດຫຼາຍນີ້ພີ່ນ້ອງເອີຍເນາະ ຕ້ອງຫາສອຂີດມາຂີດກົກເສົາໄວ້ເດີ. ໂດຍ. ອໍ ຂຶ້ນເຮືອນ ນອນບໍ່ໄດ້ເມື່ອຄືນນີ້. ໂດຍ. ແຕ່ວ່າມັນຂອງຢູ່ຂອງກິນ ເຂົ້າຕົ້ມຂະໜົມເດ້ເນາະ. ໂດຍ. ມັນຕົກແລ້ວມັນກໍຂຶ້ນໄປ ຕ້ອງທຳຄວາມສະອາດເດີ. ໂດຍ. ເນາະ ຕ້ອງປັດ ຕ້ອງ ເວລາຊຸມເຈົ້າເຮັດຢູ່ເຮັດກິນນະ ບໍ່ຕ້ອງອັນນັ້ນ ບໍ່ຕ້ອງປະຖ້ວຍປະບ່ວງຢູ່ເທິງ ມັນຂຶ້ນໄປຈືໄດ້ຫັ້ນພີ່ນ້ອງເອີຍ ມົດເນາະ. ໂດຍ. ອໍ ໂຕ ມົດ ເພາະວ່າມັນຢູ່ໃກ້ປ່າເດ້ ເຮືອນລາວຢູ່ໃກ້ປ່າ ມັນກໍເລີຍອັນນັ້ນວ່າຊັ້ນ ຍັງບໍ່ມີເຮືອນຄົວເນາະ. ຍັງບໍ່ມີເຮືອນຄົວພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີເນາະ. ນ້ອງບົວບານເນາະ ເຮັດຫຍັງກິນນີ້? ປາ. ເຮັດປາ ມື້ນີ້ພີ່ນ້ອງເອີຍເນາະ ເພິ່ນໄດ້ປາມື້ນີ້. ໃສ່ເບິ່ງຢູ່ຫັ້ນ ເພິ່ນເຮັດແນວໃດກິນ. ອໍ ໂທ້ ອັນ ເຈົ້າເອີ້ນຫຍັງອັນນີ້? ຮະ? ຈືນ. ຈືນ. ເອີ ພີ່ນ້ອງເອີຍເນາະ ເຮັດສູ່ພໍ່ກິນກ່ອນ. ເນາະ ໂຕ ເນາະ ຫຼາຍຄູ່ຫຼາຍຄົນກໍຈົ່ມຫາແຊວໆ ພີ່ນ້ອງເອີຍ. ບ່າວຈັນເອີຍ ວ່າຊັ້ນເນາະ ໄປຂຶ້ນເຮືອນໃຫ້ນ້ອງເພິ່ນແລ້ວ ຄືຫາຍໄປເລີຍວ່າຊັ້ນ. ຄືບໍ່ເຫັນຖ່າຍນ້ອງຕະໂລະໃຫ້ເບິ່ງອີກແດ່ເນາະ ວ່າຊັ້ນພີ່ນ້ອງເອີຍ. ເອົາເນາະ ມື້ນີ້ທາງບ່າວຈັນກະຫວນຄືນເຂົ້າມາຄືເກົ່າແລ້ວພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ກະໄປທາງອື່ນແດ່ ໄປຫາທາງນ້ອງປັອບປີ້ ແລ້ວກະໄປຫາທາງນ້ອງໃຈດີເນາະ ນ້ອງສີຫຼອກແຄ ມື້ວານນີ້ກໍໄດ້ພີ່ນ້ອງເອີຍ ກໍເລີຍຄ່ຳເນາະ ກັບຢາກໃຫ້ທາງຕະໂລະເພິ່ນເນາະ ຮັບແຂກຮັບຄົນແຫຼະວ່າຊັ້ນຊະ ກັບໝູ່ກັບຄູ່ທີ່ມາອົບອຸ່ນເຮືອນວ່າຊັ້ນພີ່ນ້ອງເອີຍ. ມື້ວານນີ້ເພິ່ນກະຄືຊິຕ້ອນຮັບແຂກຄົນ ແລະ ໝູ່ຄູ່ເນາະ ມານັ່ງມາແອ່ນນຳກັນ ກໍເລີຍປ່ອຍໃຫ້ນ້ອງເພິ່ນຢູ່ກັບໝູ່ກ່ອນວ່າຊັ້ນຊະ ມື້ວານນີ້ເນາະ. ມື້ນີ້ກະກັບຄືນເຂົ້າມາຫານ້ອງເພິ່ນອີກລອບໜຶ່ງ ມາຖາມຫາເລກຫາຫວຍນຳກ່ອນພີ່ນ້ອງເອີຍ. ເພິ່ນໄດ້ຫຼັບໄດ້ນອນຢູ່ບໍ່ເນາະມື້ຄືນນີ້? ນອນເຮືອນໃໝ່ໃສ່ຫຍ້າງາມ ເປັນຈັ່ງໃດເນາະ? ຝັນດີຝັນມ່ວນຢູ່ບໍ່? ໂອ້ ນີ້ພີ່ນ້ອງເອີຍເນາະ ທາງຕູ້ພໍ່ເພິ່ນຍັງບໍ່ທັນໄດ້ກັບບໍ່ຊັ້ນອັນນີ້ເນາະ? ໂອ້ ນີ້ ໂອ້ຍ ພໍ່ ສະບາຍດີພໍ່ ສະບາຍດີເນາະ. ສະບາຍດີ. ໂອ້ຍ ເຈັບຫຼັງ ຈັ່ງພໍຈັ່ງເຈັບຫຼັງແຫຼະອັນນີ້ເນາະ. ເອີ ເຈັບຫຼັງ. ຍ່າງແບບກ່ອມໆແບບນີ້ບໍ່? ຍ່າງໄປເຮັດຫັ້ນເຮັດນີ້. ໂອ້ຍ ພີ່ນ້ອງເອີຍເນາະ ຕູ້ພໍ່ເພິ່ນກະ ໄປພຸ້ນລະ ຍ່າງເຂົ້ານັ່ງອັນຢູ່ພຸ້ນລະໄປ. ເອີ ໂອ້ຍ ນີ້ຕູ້ພໍ່ ພີ່ນ້ອງເອີຍເນາະ ພໍ່ເຖົ້າຂອງຕະໂລະເພິ່ນ ປະມານ 60 ກວ່າປີໄດ້ແລ້ວກໍໄດ້ວ່າຊັ້ນເນາະ. ຫຼັງກ້ອມໆ ພີ່ນ້ອງເອີຍ ຍັງບໍ່ທັນໄດ້ເມືອ. ເມືອແລ້ວມື້ນີ້ ຊິເມືອສົ່ງລາວມື້ນີ້ເນາະ. ໂດຍ ໃຫ້ລາວກິນເຂົ້າກ່ອນ. ເອີ ຫາແນວຢູ່ແນວກິນໃຫ້ເພິ່ນສາກ່ອນສາຫຳເອີຍເນາະ. ໄດ້ຫຍັງສູ່ເພິ່ນກິນຊະມື້ນີ້? ຊື້ປາ. ໂອ້ ຊື້ປາດຸກ. ໂດຍ. ແກງປາໃຫ້ເພິ່ນມື້ນີ້ເນາະ. ໂດຍ. ເປັນນີ້ໃດນີ້ເນາະ ອັນ ອາບນ້ຳອາບທ່າໄດ້ບໍ່ມື້ນີ້? ມາແຕ່ເຊົ້າໆເລີຍມື້ນີ້ພີ່ນ້ອງເອີຍ. ກໍຕື່ນໄດ້ແຕ່ເບິ່ງນີ້ເນາະ. ໂດຍ. ເອົາ ສະບາຍດີປ້າລຸງແດ່ເນາະ. ສະບາຍດີ. ເປັນນີ້ໃດເນາະ ເຮືອນນອນມື້ຄືນນີ້ ນອນເຮືອນໃໝ່ ໃຜ ພາກັນຮຸບກັນຫອບມາເບິດແລ້ວບໍ່? ໂດຍ. ທີ່ນອນໝອນມຸ້ງ ຢູ່ເຮືອນຫຼັງເກົ່າພຸ້ນ. ໂດຍ. ເອົາມາຄົບເບິດແລ້ວເນາະ. ເປັນໝໍ້ແກງ ໝໍ້ອັນນັ້ນເດ້ ໝໍ້ເຮັດຢູ່ເຮັດກິນເດ້ ເອົາມາເບິດແລ້ວ. ໂດຍ. ເປັນທາງໃດເນາະ? ໃສຊະ ນ້ອງຊາຍໄປທາງໃດແລ້ວມື້ນີ້? ເພິ່ນໄປຫຼິ້ນໄປນັ້ນແຫຼະເນາະ. ໂດຍ. ເດັກນ້ອຍເນາະ. ໂຕ ພີ່ນ້ອງ ເອົາ ກະພຸ້ນແຫຼະ ຈັດແຈງໃຫ້ນ້ອງເພິ່ນເຮັດຫຼັບນອນຕາມປົກກະຕິໂລດແຫຼະ ພີ່ນ້ອງເອີຍເນາະ. ອັນນ້ອງນ້ອຍເພິ່ນນອນເບິ່ງ ນອນກະບໍ່ໄດ້ເອົາອັນສາດເອົາເສື່ອ ເອົາມາປູໃຫ້ລາວບໍ່? ອັນນ້ອງຜ້າໃສຮະ. ໂອ້ຍ ອັນນີ້ມັນ ອັນນີ້ບໍ່ນີ້ ມົດ ພີ່ນ້ອງເອີຍ. ອໍ ໂຕ ມົດຂຶ້ນ. ຮະ? ມົດຂຶ້ນເຮືອນ. ມົດຂຶ້ນເຮືອນ. ໂດຍ. ໂອ້ ມົດຫຼາຍນີ້ພີ່ນ້ອງເອີຍເນາະ ຕ້ອງຫາສອຂີດມາຂີດກົກເສົາໄວ້ເດີ. ໂດຍ. ອໍ ຂຶ້ນເຮືອນ ນອນບໍ່ໄດ້ເມື່ອຄືນນີ້. ໂດຍ. ແຕ່ວ່າມັນຂອງຢູ່ຂອງກິນ ເຂົ້າຕົ້ມຂະໜົມເດ້ເນາະ. ໂດຍ. ມັນຕົກແລ້ວມັນກໍຂຶ້ນໄປ ຕ້ອງທຳຄວາມສະອາດເດີ ເດີ. ໂດຍ. ເນາະ ຕ້ອງປັດ ຕ້ອງ ເວລາຊຸມເຈົ້າເຮັດຢູ່ເຮັດກິນນະ ບໍ່ຕ້ອງອັນນັ້ນ ບໍ່ຕ້ອງປະຖ້ວຍປະບ່ວງຢູ່ເທິງ ມັນຂຶ້ນໄປຈືໄດ້ຫັ້ນພີ່ນ້ອງເອີຍ ມົດເນາະ. ໂດຍ. ອໍ ໂຕ ມົດ ເພາະວ່າມັນຢູ່ໃກ້ປ່າເດ້ ເຮືອນລາວຢູ່ໃກ້ປ່າ ມັນກໍເລີຍອັນນັ້ນວ່າຊັ້ນຊະເນາະ. ຍັງໃຫ້ຊ່າງເພິ່ນມາເຮັດແທ້ງນ້ຳຢູ່ເນາະ ແລ້ວກໍກໍ່ອັນເທໝ່ອງຊຸມເຈົ້າລ້າງຖ້ວຍລ້າງບ່ວງໄວ້ນີ້ ໃຫ້ເພິ່ນເທອອກມາກວ້າງໆແດ່ເນາະ ໃຫ້ອັນລ້າງຖ້ວຍລ້າງຈານໄດ້ ນ້ອງເພິ່ນຈັ່ງບໍ່ລ້າງຖ້ວຍແບບນີ້ເນາະ. ມັນຈັ່ງບໍ່ໄດ້ລ້າງຢູ່ນີ້ ອັນຂະຫຍະນະເອົາໄວ້ຈູດໄປເລີຍເດີເນາະ. ມາອັບເດດເບິ່ງກ່ອນມື້ນີ້ພີ່ນ້ອງ. ໃສ ພີ່ເວົ້າໝ່ອງຈູຟືນຈູໄຟເພິ່ນບໍ່? ຫຼັງບ້ານ ທາງນ້ອງບົວບານເພິ່ນ ພີ່ນ້ອງເອີຍ ຍັງບໍ່ມີເຮືອນຄົວເນາະ. ຍັງບໍ່ມີເຮືອນຄົວພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີເນາະ. ນ້ອງບົວບານເນາະ ເຮັດຫຍັງກິນນີ້? ປາ. ເຮັດປາ. ມື້ນີ້ພີ່ນ້ອງເອີຍເນາະ ເພິ່ນໄດ້ປາມື້ນີ້. ໃສ່ເບິ່ງຢູ່ຫັ້ນ ເພິ່ນເຮັດແນວໃດກິນ. ອໍ ໂທ້ ອັນ ເຈົ້າເອີ້ນຫຍັງອັນນີ້? ຮະ? ຈືນ. ຈືນ. ພີ່ນ້ອງເອີຍເນາະ ເຮັດສູ່ພໍ່ກິນກ່ອນ. ມື້ນີ້ກໍຊິໄດ້ເມືອສົ່ງລາວແລ້ວເນາະ. ລາວກໍຢາກເມືອບ້ານເດ້ເນາະ. ລູກຢາກກິນເຂົ້າບໍ່? ເຂົ້າອັນມື້ວານນີ້ພໍຢູ່ ພໍຄູ່ພໍຄົນຢູ່ບໍ່? ໂດຍ. ຂອງຢູ່ຂອງກິນພໍກັນຢູ່ບໍ່? ໂດຍ. ເພາະວ່າບໍ່ໄດ້ຫຼາຍປານໃດເນາະ. ຄົນມາຫຼາຍເວີດອາຍ. ບໍ່? ລາວວ່າບໍ່ຢາກເຂົ້າກອງ. ໂອ້ ຈຶ່ງພໍແລ້ວພີ່ນ້ອງເອີຍ ບັດເມືອແລ້ວ ຄົນມາຫຼາຍ. ໂດຍ. ໂອ້ ຢູ່ເຮືອນກໍໄດ້ ຢູ່ລຸ່ມກໍໄດ້. ພໍຢູ່ບໍ່ຊະ ຂອງຢູ່ຂອງກິນຄົນເມືອບ້ານເນາະ? ໂດຍ. ເຂົ້າ ພໍຢູ່ບໍ່ເຂົ້າ? ພໍຢູ່. ເນາະ ກັບມີລາບໝູວານນີ້ເນາະ ລາບໝູ ລາບອັນນັ້ນ ປາມື້ວານນີ້ພີ່ນ້ອງເອີຍເນາະ ເຫັນຜັກບລັບຕັບໆ ບລັບຕ່ຳຢູ່ພີ່ນ້ອງເອີຍເນາະ ມື້ວານນີ້. ຕົ້ນໄມ້ເນາະ ນີ້ພີ່ນ້ອງເອີຍ ໂອ້ຍ ບໍ່ຕ້ອງຫ່ວງເນາະ ອັນແມ່ເພິ່ນເປັນຫ່ວງ ແມ່ເພິ່ນເປັນຫ່ວງຕົ້ນໄມ້ ເພິ່ນວ່າຢ້ານມັນບໍ່ໃຫຍ່ ຢ້ານມັນບໍ່ງາມ ເພິ່ນວ່າພີ່ນ້ອງເອີຍ. ຮັບປະກັນໂລດເນາະ ງາມແນ່ນອນ ເພາະວ່າດິນຢູ່ພີ້ນັ້ນ ມັນບໍ່ຄືດິນທາງບ້ານ ທາງບ້ານບ່າວຈັນເນາະ. ຂໍແຄ່ປູກລົງໃສ່ດິນນະເນາະ ມີແຕ່ບົວລະບັດບໍ່ໃຫ້ຫຍ້າຂຶ້ນເທົ່ານັ້ນ ໄດ້ກິນໂລດພີ່ນ້ອງເອີຍເນາະ. ນີ້ເຫັນບໍ່ ອັນນີ້ຕົ້ນໝາກຖະໜົນເນາະ ຮັບຮອງໂລດພີ່ນ້ອງເອີຍເນາະ ບໍ່ຕ້ອງຫ່ວງ. ນີ້ໝາກເຂືອ ມີແຕ່ບໍ່ໃຫ້ຫຍ້າຂຶ້ນຖົມເທົ່ານັ້ນເນາະ. ນີ້ ໂອ້ ໝາກພ້າວເພິ່ນໄວ້ພຸ້ນບໍ່? ຕົ້ນໜຶ່ງໄວ້ພຸ້ນ ຕົ້ນໝາກພ້າວພີ່ນ້ອງເອີຍເນາະ. ນີ້ອັນ ຕົ້ນໝາກຫຸ່ງ ໝາກຫຸ່ງແມ່ເພິ່ນວ່າໃຫ້ຍ້າຍຂຶ້ນມາ ແຕ່ວ່າບ່າວຈັນວ່າບໍ່ຍ້າຍກໍໄດ້ເນາະ. ໂດຍ ມັນໄດ້ຢູ່ ເພາະວ່າແຖວນີ້ມັນກໍນູນ ພຸ້ນ ຢູ່ຮ່ອງຢູ່ພຸ້ນ ອັນໝ່ອງມັນເປັນທາງນ້ຳຢູ່ທາງນັ້ນພຸ້ນພີ່ນ້ອງ ທາງນ້ຳເນາະ. ມີແຕ່ພະຍາຍາມພາກັນເອົານ້ຳຫົດແຕ່ລະມື້ຫັ້ນເນາະ. ໂອ້ ຕົ້ນກ້ວຍເພິ່ນບັກບໍ່ນີ້? ໂດຍ ຕົ້ນກ້ວຍຂ້ອຍ. ເຈົ້າອັນບັກມັນເຮັດຫຍັງນີ້? ຢ້ານຕົ້ນໝາກພ້າວບໍ່ເກີດ. ໂອ້ ຢ້ານມັນຫງຳຕົ້ນພ້າວ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເສຍສະຫຼະເລີຍສະຕົ້ນກ້ວຍເນາະ. ໂອ້ຍ ບໍ່ ເຈົ້າໄປປູກທາງນັ້ນໃຫ້ຕົ້ນກ້ວຍ ຕົ້ນນັ້ນລະຕົ້ນໝາກພ້າວ. ອັນນີ້ຕົ້ນໝາກລຳໄຍເນາະ. ຢ່າລືມເອົາອັນນ້ຳມາຫົດເດີນ້ອງເດີ. ຕົ້ນໝາກລຳໄຍມັນມັກນ້ຳເດ້ ພີ່ນ້ອງເຫັນບໍ່? ແຕ່ວ່າກໍຕິດຢູ່ດອກພີ່ນ້ອງເອີຍເນາະ. ນ້ອງເພິ່ນຫົດຢູ່. ບົວລະບັດເບິ່ງ ບົວແປງເບິ່ງພີ່ນ້ອງເອີຍເນາະ. ບໍ່ໃຫ້ມັນຮົກ ບໍ່ໃຫ້ຫຍ້າຮົກເດີເນາະ. ໄປເນາະ ໄປເບິ່ງເຮືອນອີກຢູ່ພີ່ນ້ອງເອີຍ. ໂທ້ ອັນນີ້ໝ່ອງຕາກເສື້ອຜ້າເພິ່ນ ທາງແມ່ເພິ່ນກະບອກໃຫ້ເຮັດຢູ່ພີ້ຢູ່ ພີ່ນ້ອງເອີຍ ບາດນີ້ເນາະ. ມີແຕ່ຊຸມເຈົ້າກິນກັບເຂົ້າກັບນ້ຳ ບໍ່ໃຫ້ຖິ້ມຢູ່ໃກ້ຫັ້ນແຫຼະ ມັນຢ້ານມົດນີ້ແຫຼະພີ່ນ້ອງເອີຍເນາະ. ບັນຫານີ້ຄືມົດເນາະ. ນຸ່ງເສື້ອໃຫ້ເພິ່ນດີກວ່າ ໝໍນ້ອຍ. ເອົາເສື້ອໄປ ຂຶ້ນເອົາເສື້ອໄປລູກໄປ. ມົດງາມຊ້ຳເນາະ. ມົດອັນນີ້ຊ້ຳ ຊຸມເຈົ້າເອີ້ນມົດຫຍັງອັນນີ້? ມົດຄັນ ສະໝຸຍຄຣໍ. ສະໝຸຍຄຣໍ. ມົດງາມ ບ້ານອ້າຍເອີ້ນເນາະ. ມັນລົງມາແຕ່ພຸ້ນພີ່ນ້ອງ ມັນລົງມາແຕ່ພູພຸ້ນ. ມັນກໍເລີຍ ອັນນັ້ນ ມັນກໍເລີຍຂຶ້ນເຮືອນເນາະ. ປັດກວາດເດີ ໃຫ້ມັນກ້ຽງເດີ ເທິງເຮືອນເດີ. ບໍ່ໄດ້ຊື້ອັນໄມ້ຖູເຮືອນໃຫ້ລາວຊ້ຳພີ່ນ້ອງເອີຍເນາະ. ເອົາເນາະ ໄປເບິ່ງ ມື້ສົ່ງຕູ້ພໍ່ເພິ່ນເນາະ ມື້ນີ້ເມືອເນາະ ພໍ່ເນາະ ມື້ນີ້ເນາະ. ໂດຍ ເມືອມື້ນີ້ ຄິດຮອດເຮືອນແດ່ເນາະ. ມີລ້ຽງຫຍັງຢູ່ເຮືອນ ລ້ຽງຫຍັງ? ມີແນວລ້ຽງບໍ່? ໄກ່ມີບໍ່ ໄກ່? ບໍ່ມີ. ໄກ່ໝູບໍ່ມີ. ຕາຍພາກ. ໂອ້ ມັນຕາຍພາກເບິດເລີຍ. ເນາະ ອີນາງນ້ອຍເພິ່ນນອນກໍເອົາແພເອົາຫຍັງປູໃຫ້ເພິ່ນດີກວ່າ ຜົວລາວເປເບິດແຫຼະເນາະ. ຮູ້ແທ້ພີ່ນ້ອງເອີຍ ນອນນ້ອຍໆ ນອນເອົາປະໄວ້ນອນກໍນອນເສີຍ. ເອົາ ພີ່ນ້ອງເອີຍເນາະ ເບິ່ງທາງໃນເຮືອນເພິ່ນກ່ອນ. ຝົນຕົກເນາະ ມື້ຄືນນີ້ເນາະ ຝົນຕົກ. ເອົາ ຖ້ວຍໝໍ້ແກງກໍເອົາໄວ້ທາງໃນນີ້ກ່ອນເດີນ້ອງເດີ. ເອົາໄວ້ໃນເຮືອນນີ້ກ່ອນ ສາມໄດ້ອັນນັ້ນພີ່ນ້ອງເອີຍເນາະ. ສາມໄດ້ເຮືອນຄົວ. ດຽວຊິພາຕະໂລະເພິ່ນເຮັດອັນນ່າຢູ່ນີ້ອີກບັດນີ້ ສີ່ຕົ້ນ ໜຶ່ງ ສອງ ສາມ ສີ່ ແລ້ວກໍເທພື້ນ ຈູໄຟຢູ່ພຸ້ນບາດນີ້ເນາະ. ແຕ່ວ່າມຸງເອົາໄວ້ໝໍ້ແຫກກໍເອົາໄວ້ພີ້ຄືເກົ່າຫັ້ນແຫຼະເນາະ. ອັດໄວ້ປະຕູຢ້ານໝູໝາເຂົ້າເດີ. ລູກຖາມຫາຢູ່ບໍ່ຈັກ ຢູ່ບ້ານພຸ້ນ ລູກຖາມຫາຢູ່ບໍ່ຈັກ ແມ່ພໍ່ຄືບໍ່ມາເດ້ ວ່າຊັ້ນແຫຼະເນາະ. ສົ່ງເສື້ອຈັກໂຕເພິ່ນເອົາມາ ເສື້ອລາວ ເຈົ້າໃຫ້ເພິ່ນຢູ່ບໍ່ເສື້ອ? ເສື້ອໃສ່ມີບໍ່? ບໍ່ມີ. ມີແຕ່ໂຕຄາຄີງນີ້ເນາະ. ເສື້ອຕອນອັນນັ້ນນະເນາະ ເພິ່ນເອົາມາໃຫ້ຕອນນັ້ນພີ່ນ້ອງເອີຍ. ໃຫ້ລາວນຸ່ງ. ເບິ່ງເພິ່ນ ເບິ່ງເພິ່ນເດີເນາະ. ເຈັບຫຼັງລາວວ່າເນາະ ຫຼັງກ້ອມໆ ພີ່ນ້ອງເອີຍເນາະ. ໂອ້ ວ່າແລ້ວເຖົ້າເດ້. ນອນຝັນດີຢູ່ບໍ່ມື້ຄືນນີ້? ຈັກ ຈັກດີບໍ່ດີກໍເມົາ ເນາະ ພີ່ນ້ອງເອີຍເນາະ. ມາ ມານັ່ງ ມານັ່ງ ມານັ່ງນຳອັນພໍ່ພີ້ເນາະ. ພາກັນກິນເອອຸ່ນກັນແດ່ມື້ວານນີ້ເນາະ. ນອນສະຫຼົບເລີຍແມ່ນບໍ່? ຕະໂລະເປັນຈັ່ງໃດມື້ຄືນ? ບົວບານ ບົວບານ ນອນມ່ວນຢູ່ບໍ່ເຮືອນໃໝ່ເນາະ? ພາກັນປູແລ້ວບໍ່ທີ່ຫຼັບທີ່ນອນ? ເສື່ອໝອນນະ ປູແລ້ວບໍ່? ປູຢູ່. ເອົາມາຕ້ອງປູເດ້ເດີເນາະ ເພິ່ນຂຶ້ນເຮືອນໃໝ່ຕ້ອງເອົາເສື່ອປູເດ້ເນາະ ອັນແມ່ເພິ່ນຊື້ໃຫ້ນະເດີ. ບໍ່ແມ່ນວ່າພາກັນເກັບໄວ້ອີກເດ້ ບໍ່ເອົາເດ້ ເກັບໄວ້ເດີເນາະ. ຕ້ອງປູເດ້ ເຫັນວ່ານອນຕ້ອງປູເດ້ເນາະ. ດຽວຊິຂຶ້ນໄປເບິ່ງໄປແຫຼະເນາະ ຢ້ານບໍ່ປູເຮືອ ຢ້ານເອົາປະໄວ້ຊື່ໆ ຫະ. ຢ່າແລ້ວ ບໍ່ ຢ້ານບໍ່ຢາກນອນບ່ອນອ່ອນບ່ອນນຸ້ມກໍສຸດແລ້ວແຫຼະ ເພິ່ນຊື້ໃຫ້ນະເນາະ. ໃຫ້ຫຍັງລູກ ໃຫ້ຫຍັງ? ບໍ່ ເພິ່ນໃຫ້ຫຍັງ? ກິນນ້ຳຫວານ ຈະກິນນ້ຳຫວານ. ພໍຄົນຢູ່ບໍ່ ນ້ຳໝູກນ້ຳຫວານມື້ວານ? ພໍ ເນາະ. ໂດຍ ນ້ຳກິນນ້ຳດື່ມກໍພໍແຫຼະພີ່ນ້ອງ ມື້ວານນີ້ເນາະ. ໄປຊື້ໄປ. ໂອ້ຍເນາະ. ພາກັນນອນເບິ່ງເນາະ ທຳຄວາມສະອາດເດີນ້ອງເດີ ແຕ່ລະມື້ເດີ. ຢ່າໃຫ້ມັນຮົກຢູ່ເທິງເຮືອນ ມຸງຫຼັບມຸງນອນ ໃຫ້ມັນສະອາດສະອ້າງ. ຊຸມເຈົ້າຢ່ານອນແລ້ວກໍເກັບໄວ້ ພັບໄວ້ເນາະ ເປັນຜ້າ ເປັນແພ ເປັນເສື່ອ ເປັນໝອນເນາະ. ແມ່ເພິ່ນມັກສະອາດພີ່ນ້ອງເອີຍເນາະ. ເວລາຊຸມອ້າຍມາຢ້ຽມມາຢາມ ກໍໃຫ້ມັນກ້ຽງມັນກ້ວຍແບບນີ້ແຫຼະ ນີ້ພີ່ນ້ອງເອີຍ. ປັດກວາດເຮືອນຊຸມເຈົ້າເອງຫັ້ນແຫຼະເນາະ. ມັນງາມກໍງາມຊຸມເຈົ້າເອງຫັ້ນແຫຼະ ວ່າຊັ້ນຊະ. ຫາຊື້ອັນສໍຂີດນີ້ນ້ອງ ມີຂາຍບໍ່? ສໍຂີດມົດ ມີ. ນີ້ນຳຮ້ານຄ້ານີ້ ນຳຮ້ານຫວຽດ. ຂີດມົດ ຂີດມົດ. ມາຂີດກົກເສົາໄວ້ ບໍ່ໃຫ້ມັນມົດຂຶ້ນເດີເນາະ. ຂີດລັດໄວ້ນີ້ ນີ້ ເຈົ້າຊື້ມາແລ້ວເຈົ້າຂີດໄວ້ນີ້ ນີ້ ຂີດລັດ ຂີດລັດເສົານີ້ ຂີດອ້ອມໄວ້ ຂີດ ຂີດຊິ ຂີດຮອບກົກເສົາໄວ້ເນາະ. ເຂົ້າໃຈຢູ່ບໍ່? ເຂົ້າໃຈ ເນາະ. ຫາຊື້ແລ້ວມົດກໍບໍ່ຂຶ້ນເນາະ ນອນກໍສະບາຍ ມັນກໍບໍ່ຂຶ້ນໄປໃກ້ຊຸມເຈົ້າມົດຫັ້ນນະ. ອີກອັນສຳຄັນເລີຍກໍຄືສະອາດນັ້ນແຫຼະເນາະ ບໍ່ໃຫ້ມີຂີ້ເຫຍື້ອຂີ້ຕອງ ບໍ່ໃຫ້ອັນຖິ້ມຂອງຊະຊາຍ ມັນກໍບໍ່ມາມົດເນາະ. ແລ້ວຈຶ່ງພາກັນຈູດເດີ ອັນວ່າຂະຫຍະເດີ. ເອົາສາດເອົາຫຍັງອອກ ແລ້ວກໍຈັ່ງຈູດຄ່ຳມາ ບໍ່ໃຫ້ມັນຮົກແຫຼະພີ່ນ້ອງເອີຍເນາະ. ຕົ້ນໄມ້ຕົ້ນຕອກ ໂອ້ຍ ຍັງບໍ່ທັນແລ້ວເດ້ນີ້ ຍັງຊິໃຫ້ຊ່າງເພິ່ນມາເຮັດອັນນີ້ໃຫ້ຢູ່. ອາບນ້ຳເນາະ ເຄື່ອງອາບນ້ຳມີຢູ່ບໍ່? ສະບູສະມັນມີບໍ່? ພີ່ນ້ອງເອີຍ ນີ້ເນາະ ນ້ຳກໍຍັງນ້ຳນີ້ແຫຼະເນາະ ຕ້ອງໄດ້ຫິ້ວນ້ຳໄດ໋ພີ່ນ້ອງເອີຍ. ແລ້ວກໍເອົາອັນນັ້ນລ້າງນ້ຳຢາເດີ ເທໄວ້ ແລ້ວກໍເອົາອັນນັ້ນຖູໆໆເນາະ ໃຫ້ມັນສະອາດ. ນີ້ໝ່ອງອ່າງນ້ຳນ້ອງເພິ່ນເນາະ. ແຕ່ວ່າບໍ່ໄດ້ໃຊ້ແລ້ວກໍປິດໄວ້. ນີ້ ງາມເນາະ ປະຕູ. ພີ່ນ້ອງເອີຍ ມາຫານ້ອງເພິ່ນຊ່ວງເຊົ້າໆເລີຍ ມື້ນີ້ເຊົ້າຕຸໆເນາະ. ພວກນ້ອງເພິ່ນກໍຫາກຳລັງຕື່ນແຕ່ນອນ. ທາງບ່າວຈັນມາອັບເດດເນາະ ຄວາມຄືບໜ້າ ຫຼືວ່າລ່າສຸດຂອງນ້ອງເພິ່ນເນາະ. ຫຼັບນອນຄືນນີ້ກໍສະບາຍວ່າຊັ້ນເນາະ ຝົນຕົກ ໂອ້ຍ ນອນມ່ວນໄດ໋ຄືນນີ້ເນາະ ແຊກໆ ພັງສັງກະສີເນາະ. ມີແຕ່ພາພໍ່ກິນເຂົ້າກິນນ້ຳແລ້ວເມືອສົ່ງລາວເດີ. ໂດຍ ໃຫ້ຕະໂລະເມືອສົ່ງ. ອັນນັ້ນ ເງິນກະເກັບໄວ້ເດີພໍ່ເດີ. ໂດຍ ເນາະ ເກັບໄວ້ຊື້ກິນຢູ່ບ້ານ. ໂດຍ ເນາະ ຊື້ເຂົ້າ ຊື້ຂອງກິນເນາະ. ໂດຍ. ແມ່ເພິ່ນເອົາໃຫ້ໄວ້ໃຊ້ພີ່ນ້ອງເອີຍເນາະ. ໄວ້ມີໂອກາດຈັ່ງເມືອຢ້ຽມພໍ່ຢູ່ພຸ້ນເນາະ ໄດ້ລົດໄດ້ລາງໃຫ້ຕະໂລະຫາເງິນຊື້ລົດບາດນີ້ເດີເນາະ. ບໍ່ຕ້ອງຫາເງິນຊື້ເຮັດເຮືອນ ເພິ່ນເຮັດໃຫ້ເລີຍເດ້ເນາະ. ຫາເງິນເກັບໂຮມໄວ້ຊື້ລົດຈັກຂີ່ເມືອຢ້ຽມພໍ່. ໂດຍ. ຂີ່ເປັນຢູ່ບໍ່ເຈົ້າລົດຈັກ? ບໍ່ເປັນ. ເນາະ ບໍ່ເຄີຍມີຈັກເທື່ອເນາະ. ໂດຍ. ບໍ່ເຄີຍມີລົດຈັກນຳໝູ່ຈັກເທື່ອ ກໍເລີຍຂີ່ບໍ່ເປັນ. ກິນຢູ່ບໍ່? ຢາຍັງກິນຄືເກົ່າຢູ່ບໍ່? ກິນ. ກິນຕໍ່ແຜງໃໝ່ໄປເລື້ອຍໆເດີເນາະ. ກິນຕະຫຼອດ ກິນຄູ່ມື້ ຢ່າໃຫ້ລືມເດີເນາະ. ສັກໜ້ອຍລູກ ມີລູກອີກເດ້ເນາະ ບໍ່ໄດ້ໄປຫຼິ້ນນຳໝູ່ຈັກເທື່ອແລ້ວເນາະ ເອົາແຕ່ລູກອີກແລ້ວ. ອັດໄວ້ ອັດໄວ້ ມັນຈັ່ງລູກໃຫຍ່ສ່ຳນີ້ແຫຼະ ປ່ອຍໃຫ້ເພິ່ນໄປຫຼິ້ນ ກະຊຸມເຈົ້າໄປເຮັດວຽກເຮັດງານໄດ້ເນາະ. ນີ້ສ່ຳນ້ອງມີນາ ນ້ອງຊາລາ ກະສະບາຍຊຸມເຈົ້າບາດນີ້ ກະສາມຄົນນີ້ພໍດີງາມລະເນາະ. ບໍ່ໄດ້ຝັນຫຍັງບໍ່ຄືນນີ້? ຝັນດີບໍ່? ນອນ ຮະ? ຝັນ. ຝັນຢູ່? ໂດຍ. ຝັນວ່າແນວໃດເມື່ອຄືນ? ຮະ? ບອກຢູ່. ເບົາໂດບ. ພໍນອນ ເຮົານອນຫຼັບໄປນີ້ ເຮົາຝັນດີບໍ່? ຝັນເຫັນຫຍັງ? ນອນຫຼັບ. ຝັນເຫັນຫຍັງ? ເນາະ ນອນຫຼັບ ຫຼັບມ່ວນໂພດເນາະ. ໂດຍ. ໄດ້ເຮືອນງາມ ນອນອຸ່ນຄັກ ມັນບໍ່ໄດ້ຝັນຫຍັງເລີຍ ນ້ອງເພິ່ນວ່າ ພີ່ນ້ອງເອີຍເນາະ. ເອົາ ໂອເຄຊັ້ນເນາະ ດຽວອ້າຍຊິມາຫາໃໝ່ເດີ ໃຫ້ຊຸມເຈົ້າອາບນ້ຳອາບທ່າ ລ້າງຖ້ວຍລ້າງຈານຊະເນາະ. ເກັບມ້ຽນເຂົ້າຂອງ ພີ່ນ້ອງເອີຍ ດຽວຊ່ວງຄ່ຳຊິເຂົ້າມາໃໝ່ອີກເດີເນາະ. ມີແຕ່ໃຫ້ຕະໂລະເມືອສົ່ງເດີພໍ່ເດີ ເດີນທາງປອດໄພເດີ. ໂດຍ. ເອົາ ຄິດຮອດເຮືອນເນາະ ແລະ ພີ່ນ້ອງກັນທາງນັ້ນກໍໄດ້ເນາະ. ລູກເຕົ້າລໍຢູ່ໄດ້ພຸ້ນກໍໄດ້. ພີ່ນ້ອງເອີຍເນາະ ເອົາ ດຽວຊິໂທໃຫ້ຊ່າງເພິ່ນມາເຮັດອັນນີ້ໃຫ້ເນາະເດີ ເຮັດແທ້ງນ້ຳໃຫ້. ດຽວເຮົາຈັ່ງຫາເສົາ ຄຳວ່າເຈົ້າວ່າງກໍໄປຫາເສົາຫັ້ນແຫຼະ ຄືເຈົ້າເວົ້າຫັ້ນແຫຼະ ເຈົ້າວ່າຢາກໄດ້ເສົາໃໝ່ເລີຍເນາະ ຢາກໄດ້ເສົາໃໝ່ເລີຍກໍຫາ ຄັນຊິເອົາເສົາເກົ່າ ໂຕເສົາອັນນັ້ນມັນກໍໄດ້ຢູ່ ໂຕໃຫຍ່ນະ ໂຕໃຫຍ່ມັນໄດ້ ມັນແກ່ນ. ໄມ້ແກ່ນ ຈັກສີ່ຕົ້ນນີ້ ເຮົາຈັ່ງໄດ້ ຈັ່ງມາເຮັດ ດຽວຊິພາເຮັດເນາະ. ເຮັດເອງກໍໄດ້ຕິ ອັນເສົາ ສີ່ເສົານີ້ ພີ່ນ້ອງເຮັດຢູ່ໝ່ອງນີ້ເດີນ້ອງເດີ. ຫຼັກໜຶ່ງ ແລ້ວກະຢູ່ນີ້ຫຼັກໜຶ່ງ ມານີ້ ມານີ້ເລີຍ ຊຸດນີ້ເລີຍໂຕນີ້ ພໍດີໃຫ້ມັນເຫຼື່ອມໂຕນີ້ລົງນີ້ເລີຍ ຫຼັກໜຶ່ງ ແລ້ວກະອັນນີ້ຫຼັກໜຶ່ງ ສີ່ຕົ້ນ ແລ້ວເຮົາກໍເທພື້ນໃຫ້ມັນອັນນ່າເປັນອັນດຽວກັນເລີຍ ຈວດລົງໄປ ແລ້ວກໍຈູ່ໄຟຢູ່ນີ້ເນາະ ເຮັດກິນ ເມຍກໍນັ່ງເບິ່ງລູກຢູ່ຫັ້ນ ກໍຊິໄດ້ງ່າຍ. ແຕ່ໄປເຮັດຢູ່ທາງຫຼັງພຸ້ນ ແມ່ເພິ່ນວ່າຢ້ານບໍ່ມີຜູ້ເບິ່ງລູກ ເວລາເຮັດຢູ່ເຮັດກິນເນາະ. ມັນກໍບໍ່ຫວັງແລ້ວ ເຮົາບໍ່ໄດ້ເຮັດສູງ ເຮັດຊ່ຳນີ້ ເຮັດພໍດີບິດຫົວເຮົານີ້. ໂດຍ. ມັນບໍ່ໄດ້ສູງ ເຮັດກິນຢູ່ດິນນີ້ເລີຍ ກະຢູ່ດິນນີ້ເລີຍ. ເທຄືນີ້ແລ້ວກໍເຮັດກິນຢູ່ລຸ່ມເລີຍເນາະ. ແມ່ນ ກໍເຮັດເທເປັນດຽວກັນ ກໍເຮັດກິນຢູ່ຫັ້ນແຫຼະ ຢູ່ລຸ່ມຫັ້ນແຫຼະ ຈູ່ໄຟຢູ່ຫັ້ນ ແລ້ວກໍແອ້ມອັນນັ້ນເອົາ ບັດນີ້ ພີ່ນ້ອງເອີຍ. ຫາຊື້ ດຽວອັນອ້າຍຊິລົມນຳແມ່ເພິ່ນໃໝ່ອີກເນາະ ເລື່ອງມຸງເລື່ອງອັນນີ້ ຊິເອົາສັງກະສີແບບໃດ ຊິເອົາແອ້ມຝາມັນນີ້ ຊິເອົາສັງກະສີແບບໃດນະ. ກະດຽວຈັ່ງເຮັດອີກເນາະ ດຽວຈັ່ງລົມກັນ. ໂອເຄ ຊັ້ນມີແຕ່ເມືອສົ່ງ ແມ່ເຊິ່ງອັນນ່າພໍ່ເຖົ້າເດີ. ໂດຍ ພາເພິ່ນເມືອສົ່ງເດີ. ດຽວຊ່ວງຄ່ຳໆ ດຽວອ້າຍຊິເຂົ້າມາໃໝ່. ດຽວນັດກັບຊ່າງກ່ອນ ຊ່າງເພິ່ນວ່າເພິ່ນບໍ່ມີວຽກເຮັດແລ້ວວ່າຊັ້ນ. ດຽວໂທຊ່າງເພິ່ນມາເຮັດອັນນ່າແທ້ງນ້ຳໃຫ້ອີກເນາະ. ໂດຍ ໄປຊັ້ນ ຄລິບນີ້ໄປກ່ອນ ຫາອາບນ້ຳຖ້າໄປເນາະ. ໂດຍ ສະບາຍດີ. ສະບາຍດີ. ເນາະ ພາກັນເມືອສົ່ງເພິ່ນເດີ. ໂດຍ ເອົາ ໂອເຄເນາະ ພີ່ນ້ອງເນາະ. ໃຫ້ທາງຕະໂລະເພິ່ນເມືອສົ່ງຕູ້ພໍ່ເພິ່ນກ່ອນມື້ນີ້. ຮະ ເນາະ ກະລຸ້ນກັນຕໍ່ໄປ ພີ່ນ້ອງເອີຍເນາະ ວ່າເພິ່ນຊິມີຫຍັງໃຊ້ ຊິໄດ້ຫຍັງແດ່ວ່າຊັ້ນຊະ ຢູ່ໃນເຮືອນໃນຊານຂອງເພິ່ນເນາະ. ກະຕິດຕາມເດີພີ່ນ້ອງເດີເນາະ. ເອົາເນາະ ຄລິບນີ້ທາງບ່າວຈັນຂໍຂອບຄຸນເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຊົມຄລິບຈົນຈົບ ບໍ່ຂ້າມໂຄສະນາ. ສຳລັບຊື່ນຊອບນ້ອງເພິ່ນວ່າຊັ້ນຊະ. ກະເອົາ ຈາກນີ້ຕໍ່ໄປກະຂຶ້ນຢູ່ກັບນ້ອງເພິ່ນເອງແຫຼະພີ່ນ້ອງເອີຍເນາະ ຊິເປັນແນວໃດກະຢູ່ໃນຕົວຂອງນ້ອງເພິ່ນເອງເນາະ. ຄົນອື່ນກະຊ່ອຍໄດ້ຊ່ຳທີ່ຊ່ອຍນີ້ແຫຼະເນາະ ແມ່ເພິ່ນກະຊ່ອຍຊ່ຳທີ່ຊ່ອຍເນາະ. ຕາມອະນາຄົດນ້ອງເພິ່ນຊິລຸ້ງເຮືອງໄປໜ້າ ຫຼືວ່າຊິເປັນຈັ່ງໃດກະຂຶ້ນຢູ່ກັບການກະທຳຂອງພວກເພິ່ນເອງເນາະ. ເອົາ ຄລິບນີ້ທາງບ່າວຈັນຂໍຕົວກ່ອນເນາະ. ພົບກັນໃໝ່ອີກເດີຄລິບໜ້າ. ຄລິບນີ້ສຳບາຍດີພີ່ນ້ອງເນາະ. ໂອ້ ເພິ່ນເຮັດເຮືອນສອງຊັ້ນເດ້.